ກະໃຫ້ຕາມກຳລັງເພິ່ນນັ້ນແຫຼະ ຖືວ່າບໍ່ໄດ້ຫຼາຍ ກໍບໍ່ໄດ້ນ້ອຍເນາະ ກໍບໍ່ໄດ້ຫຼາຍບໍ່ໄດ້ນ້ອຍ ກໍພໍໄດ້ອັນນີ້ ອັນນີ້ບ່າວນົງກໍມາເປັນສະພານບຸນໃຫ້ແມ່ເພິ່ນເນາະ. ບ່າວນົງກໍຖືວ່າເປັນສະພານບຸນຄັ້ງແລກ ພໍ່ແມ່ພີ່ນ້ອງ ຄັ້ງແລກ ເທື່ອແລກທີ່ມາເປັນໃຫ້ເພິ່ນມື້ນີ້ ກໍດີອົກດີໃຈ ຈົນນອນບໍ່ຫຼັບເມື່ອຄືນນີ້ ຄວາມວ່າດີໃຈຫຼາຍ ໄດ້ມາເປັນສະພານບຸນໃຫ້ເອື້ອຍເພິ່ນ ແລະ ໃຫ້ແມ່ເພິ່ນ. ເອົ້າ ຮັບແດ່. ສຳບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ ແລະ ສຳບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງມາເຮືອນອ້າຍນວນ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາແຕ່ເຊົ້າ ພໍດີປະມານ 8 ໂມງເຊົ້າ ພໍ່ແມ່ພີ່ນ້ອງ ກໍມາຮອດເຮືອນອ້າຍນວນພໍດີ. ກໍບໍ່ໄດ້ໄກຈາກບ້ານບ່າວນົງປານໃດ ພໍ່ແມ່ພີ່ນ້ອງ ໄປມາສະດວກຢູ່ເນາະ. ມື້ນີ້ກໍເລີຍມາເປັນສະພານບຸນໃຫ້ແມ່ຜູ້ໜຶ່ງເນາະ ແມ່ໄທທີ່ເພິ່ນຢູ່ຈັງຫວັດສະກົນນະຄອນ ປະເທດໄທນັ້ນເອງ. ອັນນີ້ກະຂອບມົກຂອບໃຈ ຂອບພະຄຸນແມ່ໄທຫຼາຍໆເດີ ທີ່ເຊື່ອໝັ້ນເນາະ ເຊື່ອໝັ້ນໃນບ່າວນົງ ໃຫ້ເປັນສະພານບຸນໃຫ້ແມ່ພີ່ນ້ອງ. ມື້ນີ້ກໍດ້ວຍຄວາມຍິນດີທີ່ເປັນສະພານບຸນໃຫ້ແມ່ເພິ່ນເນາະ. ຂອບມົກຂອບໃຈ ຖ້າຜູ້ໃດຢາກເປັນສະພານບຸນຄືແມ່ເພິ່ນ ຢາກຮ່ວມຊ່ວຍເຫຼືອແມ່ຜູ້ອື່ນກໍໄດ້. ມື້ນີ້ກໍມາຫາເອື້ອຍນວນ ພີ່ນວນລູກຫ້າເນາະ ກະສາມາດສະແກນ QR code ລາຍຂອງບ່າວນົງຢູ່ໜ້າຢູທູບກໍໄດ້ເລີຍເດີ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນອີກຄັ້ງ ຄຸນແມ່ ແມ່ໄທເນາະ ທີ່ຢູ່ປະເທດໄທນັ້ນເອງ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງໄດ້ມາເປັນສະພານບຸນທີ່ລຽບຮ້ອຍ. ເມື່ອວານນີ້ມາຫາເພິ່ນ ເພິ່ນກໍບໍ່ຢູ່ ເພິ່ນໄປພາລູກນ້ອຍໄປຫາໝໍ ພໍ່ແມ່ພີ່ນ້ອງ ເພາະລູກນ້ອຍເພິ່ນບໍ່ສະບາຍ ພໍ່ແມ່ພີ່ນ້ອງເນາະ. ໄປເບິ່ງບັນຍາກາດຊ່ວງເຊົ້າ ພໍດີ ພໍດີ ຕາເວັນກຳລັງສອດແສງຂຶ້ນມາ ພໍ່ແມ່ພີ່ນ້ອງ. ປາດໂທ້ ແຕ່ວ່າລູກນ້ອຍເພິ່ນບໍ່ຢູ່ ພໍ່ແມ່ພີ່ນ້ອງ ອັນຢູ່ແຕ່ສອງຄົນ ມື້ນີ້ ສາມອ້າຍນ້ອງເພິ່ນໜ້າຈະໄປຂຸດຈີລໍ ໄດ້ຍິນເອື້ອຍເພິ່ນວ່າຈັ່ງຊັ້ນເນາະ. ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂອເຄ ພໍ່ແມ່ພີ່ນ້ອງ ພໍດີປັດໄຈທີ່ແມ່ເພິ່ນໃຫ້ມາ ເພິ່ນໃຫ້ຊື້ຂະໜົມເຂົ້າຕົ້ມ ພວກຂະໜົມນີ້ແຫຼະ ພໍ່ແມ່ພີ່ນ້ອງ ຂະໜົມໂຄໂຄວັນນະ ມັນບໍ່ມີ ພໍ່ແມ່ພີ່ນ້ອງ ມີແຕ່ຂະໜົມແບບນີ້ເນາະ ຂະໜົມແບບນີ້ເພິ່ນໜ້າຈະກິນແຊບຢູ່ ພໍ່ແມ່ພີ່ນ້ອງ ກໍຢາກໄດ້ແບບຂະໜົມທີ່ມັນກິນແລ້ວອີ່ມ ມັນບໍ່ຫວານຫຼາຍ. ອັນນີ້ກໍຄືຊິບໍ່ຫວານ ບ່າວນົງກໍບໍ່ຮູ້ ເພາະວ່າມັນເປັນເຂົ້າ ມັນເປັນປະເພດຂະໜົມປັງຄືກັນ ພໍ່ແມ່ພີ່ນ້ອງເນາະ ແລ້ວກໍຂະໜົມອີກແບບນີ້. ອັນນີ້ກໍຖົງຂາດ ເພາະວ່າຮັດແໜ້ນຫຼາຍ ຢ້ານມັນຕົກ ພໍ່ແມ່ພີ່ນ້ອງ. ອັນນີ້ຄືຊິແຊບຢູ່ ມັນເປັນເຂົ້າສາລີຂອງເນາະ. ອັນນີ້ກໍຖົງໜຶ່ງ ຖົງໜຶ່ງ ແລ້ວກໍເຫັນແມ່ເພິ່ນວ່າຢາກໃຫ້ຊື້ແປ້ງນົວເນາະ ພາສາລາວວ່າແປ້ງນົວ ຜົງຊູລົດ ພໍ່ແມ່ພີ່ນ້ອງ ກໍເລີຍຊື້ໃຫ້ເອື້ອຍເພິ່ນ. ແປ້ງນົວຍັງຫຼາຍຢູ່ບໍ່? ເອົາມາໃຫ້ເມື່ອວານ. ມີຜູ້ໃຫ້ເມື່ອວານນີ້ ສາວບຸນ. ສາວບຸນ ສາທຸນຳເພິ່ນເນາະ ສາວບຸນທີ່ເມດຕາໃຫ້ເອື້ອຍເພິ່ນ. ບ່າວນົງກະ ຢູ່ ບ່າວນົງກະລັງເລຢູ່ວ່າຊິຊື້ໃຫ້ບໍ່ ຊິຊື້ອັນອື່ນແທນບໍ່ ພໍດີມາພັດເອື້ອຍເພິ່ນວ່າມີແລ້ວ ແຕ່ກໍບໍ່ເປັນຫຍັງ ໄດ້ໃຊ້ຫຼາຍເດືອນຢູ່ເນາະ. ໂດຍ. ເອົາໄວ້ໃຊ້ຫຼາຍເດືອນເນາະ ແລະທີ່ສຳຄັນກະເພິ່ນວ່ານົມນີ້ຢາກໃຫ້ລູກໆເພິ່ນຜູ້ນ້ອຍໆນີ້ແຫຼະ ຜູ້ໃຫຍ່ກະກິນຂະໜົມແທນ ໃຫ້ຜູ້ນ້ອຍແຊບບຳລຸງ ຈະຊິໄດ້ໃຫຍ່ໂຕໄວ ສຸຂະພາບຈັ່ງຊິໄດ້ແຂງແຮງ ພໍ່ແມ່ພີ່ນ້ອງເນາະ. ແລ້ວກໍມີອີກອັນໜຶ່ງທີ່ແມ່ເພິ່ນຢ້ຳນະ ຢ້ຳນາວ່າ ເອົາອັນນີ້ໃຫ້ເອື້ອຍເພິ່ນແດ່ ເພິ່ນວ່າຢາກໃຫ້ເພິ່ນກາງ ພໍດີຜ້າໃບເພິ່ນເກົ່າ ໂຕເກົ່ານະມັນຮົ່ວ ພໍ່ແມ່ພີ່ນ້ອງ ມັນຮົ່ວ ມັນຊຶມ ມັນຂາດ ມັນດົນເນາະ ບໍ່ດົນມັນກໍຂາດ ພໍ່ແມ່ພີ່ນ້ອງ ເພາະວ່າມັນເປັນ ແບບນີ້ມັນແຫ້ງ. ມັນແຫ້ງເນາະ. ມັນແຫ້ງ ພໍ່ແມ່ພີ່ນ້ອງ ມັນແຫ້ງມັນກໍຊິຂາດໄວ ຄັນນີ້ແຕ່ຝົນບໍ່ມາເນາະ. ໂດຍ. ແຕ່ຝົນເມື່ອວານນີ້ມັນຜິດແລ້ວ ໄປກອກຂາດ ເຂົ້າສານປຽກໝົດ ແຕ່ເຂົາລູກຢູ່ ໃຫ້ເດັກນ້ອຍຢູ່ນະຢູ່. ໂອ້ ເຂົາເກັບ. ວັນນີ້ຝົນຕົກບໍ່? ຝົນຕົກແຮງໄດ້ທັງກອກ. ໂອ້ ແຕ່ວ່ານ້ອງມາພັດບໍ່ເຫັນຕົກ. ມັນລິນຊື່ໆ ແຕ່ວ່າ ເຮົານີ້ບໍ່ແຫ້ງ ແຫ້ງກອກຫັ້ນ ປຽກໝົດ ພະຍາຍາມຄ່ອຍກາງ. ໂອ້ ເອີ ດຽວຂ້ານ້ອຍ ດຽວຈັກໜ້ອຍຄ່ອຍຖາມວ່າ ການໄປການມາເພິ່ນເປັນຫຍັງເນາະ. ດຽວຊິມອບອັນນີ້ໃຫ້ ຂໍອະນຸຍາດເດີພໍ່ແມ່ພີ່ນ້ອງ ຂໍອະນຸຍາດເອື້ອຍເພິ່ນ ອັນນີ້ຜ້າໃບເນາະ ເອົາມາທາງນີ້ຊັ້ນ. ຈັກເຫັນເບິດ ເຫັນບໍ່? ເອົ້າ ຖືວ່າບໍ່ຫຼາຍບໍ່ນ້ອຍເດີເອື້ອຍ ເພິ່ນກະໃຫ້ຕາມກຳລັງເພິ່ນນັ້ນແຫຼະ ຖືວ່າບໍ່ໄດ້ຫຼາຍກະບໍ່ໄດ້ນ້ອຍເນາະ ກະບໍ່ໄດ້ຫຼາຍບໍ່ໄດ້ນ້ອຍ ກະພໍໄດ້ອັນນີ້ ອັນນີ້ບ່າວນົງກະມາເປັນສະພານບຸນໃຫ້ແມ່ເພິ່ນເນາະ. ບ່າວນົງກະຖືວ່າເປັນສະພານບຸນຄັ້ງແລກ ພໍ່ແມ່ພີ່ນ້ອງ ຄັ້ງແລກ ເທື່ອແລກທີ່ມາເປັນໃຫ້ເພິ່ນມື້ນີ້ ກະດີອົກດີໃຈ ຈົນນອນບໍ່ຫຼັບເມື່ອຄືນນີ້ ຄວາມວ່າດີໃຈຫຼາຍ ໄດ້ມາເປັນສະພານບຸນໃຫ້ເອື້ອຍເພິ່ນ ແລະໃຫ້ແມ່ເພິ່ນ. ເອົ້າ ຮັບແດ່ ຂໍຂອບອົກຂອບໃຈເດີ ຢູ່ດີມີແຮງເດີ ຄວາມສຸກຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາ ໂດຍ ໂດຍ ໃຫ້ເພິ່ນ ສາທຸເດີ ຂໍໃຫ້ແມ່ເພິ່ນ ສາທຸ ຢູ່ດີມີແຮງເນາະ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ໃຫ້ສຸກກາຍສະບາຍໃຈເດີແມ່ເດີ ສຸຂະພາບແຂງແຮງ ທີ່ສຳຄັນໃຫ້ສຸຂະພາບແມ່ແຂງແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບໂດຍທຳ ຂໍຄວາມປາດຖະໜານັ້ນ ຈົ່ງສຳເລັດເດີແມ່ ທຸກສິ່ງທຸກປະການ ສາທຸເນາະ. ມື້ນີ້ບ່າວນົງກໍຖືວ່າດີໃຈແຮງ ໄດ້ເປັນສະພານບຸນໃຫ້ເອື້ອຍເພິ່ນ ແລະໃຫ້ແມ່ເພິ່ນເນາະ ມາມອບໃຫ້ເພິ່ນແລ້ວ. ບໍ່ຮູ້ວ່າເອື້ອຍຊິໄດ້ກາງມື້ໃດ ຊິໃສ່ມື້ໃດບໍ່? ມື້ອື່ນໃຫ້ລູກໃສ່ ມື້ອື່ນ. ມື້ອື່ນໃຫ້ຫຼານນ້ອຍໃສ່ໄປພີ່ນ້ອງ ຄືຊິໃສ່ໄດ້ຢູ່ຕິເນາະ. ໃສ່ ຖ້າມັນໃບໜຶ່ງນີ້ພໍດີເລີຍບໍ່ ແຜ່ນໜຶ່ງ? ໃຫຍ່ຢູ່ເດ້ 4 ຄູນ 6 ກໍຊິພໍດີຢູ່ຕິເນາະ ແຜ່ນໜຶ່ງ. ໂດຍ. ອັນ ຈັ່ງໃດ ຜູ້ໃດຜູ້ນີ້ບໍ່ເປັນໄຂ້ເມື່ອວານ? ມີໄຂ້ເປັນຕຸ່ມ ຕຸ່ມໃຫຍ່ໆ ກໍຢ້ານ. ເປັນຕຸ່ມບໍ່? ຕຸ່ມໃຫຍ່. ເປັນຕຸ່ມແບບນ້ຳໜອງນຳບໍ່? ໂອ້ ຈັກວ່າເປັນອີສຸກອີໄສບໍ່? ຂ້ອຍບໍ່ເຕົາເລີຍ ນີ້ເບິ່ງ. ມັນບໍ່ອອກແຕ່ທາງໜ້າ ບໍ່ອອກແຕ່ໜ້າເນາະ. ຄັ້ງແລກເຮົາກໍວ່າມື້ນັ້ນໃຫ້ມື້ເຈົ້າມາຫັ້ນໄຂ້ ບາດນີ້ເຂົາເຫັນມື້ວານເຂົາເປີດ. ໂອ້ ຄືມື້ແລກທີ່ບ່າວນົງມານະ ລາວເປັນໄຂ້ບໍ່? ໂດຍ. ໂອ້ ໄຂ້ແຮງ ໄຂ້ສູງ. ກໍບໍ່ໄດ້ໄຂ້ແຮງ ແບບໄຂ້ອ່ອນຮ້ອນ. ໂອ້ ຈັກວ່າຮ້ອນໃນ. ໃຫ້ເອື້ອຍນ້ອງແຖວນີ້ເບິ່ງ ເຂົາວ່າຢ້ານເປັນໝາກສຸກໝາກໄສ. ໂອ້ ເປົ່າ ມັນເປັນຢາງເຫຼືອງເລີຍ. ໂອ້ ມັນເປັນຢາງເຫຼືອງ ພໍ່ແມ່ພີ່ນ້ອງ ຜູ້ໃດຮູ້ວິທີຮັກສາເດັກນ້ອຍ ຄືນ້ອງເພິ່ນນັ້ນ ເປັນຕຸ່ມແຖວຂີ້ຕາແຮ່ ແຖວແຂນເນາະ. ໂດຍ. ແຖວແຂນ ແຖວຫຼ່າ ແຖວໄບ່ ແຖວໄຫຼ່ນີ້ແຫຼະ ເປັນຕຸ່ມນ້ຳໜອງສີເຫຼືອງໆ ພໍ່ແມ່ພີ່ນ້ອງ. ໂອ້ ຄ່າຮັກສາມື້ວານນີ້ ເພິ່ນເອົາແພງບໍ່? ແສນໜຶ່ງ. ໂອ້ ຊື້ຢາມາທາ. ເພິ່ນເອົາຢາໃຫ້ທາ. ໂອ້ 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 ຢາ ເປັນຢາໄປພີ່ນ້ອງ ເພິ່ນມາຊ່ອຍ ອັນ ເພິ່ນມາຊ່ອຍ ເພິ່ນໄປຫາໝໍວານນີ້. ກໍຊື້ເອົາໃນບ້ານນີ້ບໍ່ມີ. ໂອ້ ໃນບ້ານເຮົານີ້ບໍ່ມີ. ບໍ່ມີ. ນີ້ຢານີ້ພີ່ນ້ອງ. ໂອ້ ແມ່ ຢານີ້ເນາະ ຢາແມັກຄິວ. ໂອ້ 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 ເປັນຢາທາແຖວຕຸ່ມແຖວ ຖ້າມັນແຕກບໍ່ຈັ່ງທາ ຫຼືຈັ່ງໃດ? ເຮົາທາໃສ່ບໍ່ຕຸ່ມ. ໂອ້ ມັນຄືຊິເຢັນແມ່ນບໍ່? ເຄີຍຈັບເບິ່ງບໍ່? ເຢັນ ນ້ຳຄັນ. ໂອ້ ກິນກໍຖືກໄດ້. ໂອ້ ໂອ້ ໂອ້. ຢ້ານໄດ້ຄືລູກ ເຈົ້າເຄີຍໄປສຳພາດຕຳຫຼວດເນາະ. ຜູ້ນ້ອຍໆນະບໍ່? ຢ້ານມັນເປັນແບບນັ້ນ. ແມ່ນໆໆ ມັນກຳລັງເປັນ. ແມ່ນໆ ເພາະວ່າລູກອ້າຍສົງ ພໍ່ແມ່ພີ່ນ້ອງ ລູກອ້າຍສົງກໍເປັນຕຸ່ມເຕັມໂຕ. ເຕັມໂຕ. ໃສ່ຢາ. ນີ້ຫຼານນ້ອຍກິນຊະ. ອ່ະ ຂອບໃຈ ຂອບໃຈເດີອ້າຍນ້ອງ. ແກະໃຫ້ແດ່. ຈົ່ງໃຫ້ອ້າຍນີ້ເດີ. ໂອ້ຍ ອ້າຍມາແຕ່ຂຸດຈີລໍນີ້ ໂອ້ໂຫ ດີໃຈເລີຍບັດນີ້. ດີໃຈແຫຼະ ປັນໃຫ້ອ້າຍໃຫ້ນັ້ນແຫຼະ. ພໍດີ ອັນ ອາຍ ຜູ້ອາຍໄປຖາມ ອັນນັ້ນ ສາວບຸນຖາມວ່າຢາກໄດ້ຫຍັງ ຢາກໄດ້ເຮືອນ ແລ້ວກໍໃຫ້. ດີແລ້ວ ໄດ້ເຮືອນ ບ່ອນຢູ່ ບ່ອນໃສ່ ໝ່ອງຢູ່ໝ່ອງນອນນີ້ເນາະ. ໂດຍ ກໍໃຫ້ນຳ ຖ້າຝົນຕົກກໍຮົ່ວຫຼີເບິ່ງນີ້ ອັນນີ້ຫຼີບໍ່ໄດ້ ມັນຮົ່ວໝົດ ຮົ່ວເບິດແລ້ວ ຮົ່ວໝົດ. ນະ ເຂົ້າສານກໍຊິໄດ້ໄປຫາຝາກເຮືອນເອື້ອຍ. ມື້ວານນີ້ເພິ່ນເອົາເຂົ້າສານມາໃຫ້ແມ່ນບໍ່? ໂດຍ. ໂອ້ ມື້ວານນີ້ເພິ່ນກໍເອົາເຂົ້າສານມາໃຫ້ ພໍ່ແມ່ພີ່ນ້ອງ. ແລ້ວກະເພິ່ນວ່າມີອີກຄົນມາທາງ. ໂອ້ ຫຼືວ່າບ່າວລາວບໍ່ ກໍບໍ່ຈັກ. ບ່າວລາວບໍ່ໄດ້ມາວານ ເພິ່ນບໍ່ໄດ້ມາ. ເພິ່ນວ່າມາໃຫ້ເຄື່ອງ. ໂອ້ ເອື້ອຍວ່າແລ້ວເນາະ ເອື້ອຍກະວານນີ້ເອື້ອຍເພິ່ນກະໄປກຽງກອກ ບໍ່ຢູ່ ພໍ່ແມ່ພີ່ນ້ອງ ນ້ອງເພິ່ນກະຢູ່ ແຕ່ວ່າເພິ່ນກະໄປຫຼິ້ນ ຕາມພາສາເດັກນ້ອຍນັ້ນແຫຼະ ພໍ່ແມ່ພີ່ນ້ອງ. ເຂົາມາແຕ່ຂຸດຈີລໍແລ້ວ ມື້ນີ້ວ່າ 11 12 ໂມງພຸ້ນໄດ໋ຊິມາ ມື້ນີ້. ໂອ້ ໄປຂຸດຈີລໍ. ປ້າ ໄປຕັ້ງແຕ່ເຊົ້າພຸ້ນ. ໄປແຕ່ເຊົ້າພຸ້ນ. ກິນເຂົ້າແລ້ວບໍ່? ພຸ້ນແຫຼະ ວິດຕ້ອງໂກນໄປພຸ້ນແຫຼະ ເຂົາໄປຂຸດ. ປ້າ ໂທ້ ໄກເດ້. ບໍ່ແມ່ນແຖວອັນທົ່ງຕາແລວນະ ວິດຕັນໂກນທົ່ງຕາແລວ. ບໍ່ແມ່ນນັ້ນແຫຼະ. ໂອ້ ໄປ ປ້າ ຄືໄປໄກແທ້. ໄປແຕ່ເຊົ້າ. ໂອ້ ໄປ 6 ໂມງເຊົ້າໄປ. ກິນເຂົ້າກິນນ້ຳແລ້ວກໍໄປເລີຍ. ໄປເລີຍ. ພານ້ອງໄປ. ໂອ້ ເນາະ ຂ້ອຍກໍໄປມື້ວານ ໄປເຖິງ ໄປຂຸດແລ້ວກໍພໍໄດ້ກິນເນາະ. ຄືຍາມນີ້ກໍພໍໄດ້ກິນຈີລໍ ຈີລໍກໍບໍ່ຮູ້ວ່າມັນຊິເບິດ. ຄັນໄດ້ ຊື້ ອັນນັ້ນຄືຢາທາໜັງໃຫ້ລູກ. ເພິ່ນກະຂຸດມາພໍໄດ້ຂາຍ ຂາຍແລ້ວກະພໍໄດ້ຊື້ຢາໃຫ້ລູກນີ້ແຫຼະ ພໍ່ແມ່ພີ່ນ້ອງ. ພໍດີອັນນັ້ນ ສາວບຸນເຂົາເພິ່ນມາບໍ່ທັນ ແຕ່ບ່າຍເນາະ ເພິ່ນມາ. ໂອ້ ກະເຂົາຂາຍ ເພິ່ນມາຊ້າໂພດ ເຂົາກໍເລີຍຂາຍຈີລໍປະກ່ອນ. ເຂົາວ່າ ອ້າຍບໍ່ເອົາເບີໂທລາວ ເວລາເຈົ້າຊິຂຶ້ນມາຫັ້ນ ຈັ່ງເຮົາຊິຈົ່ງໄວ້ຖືກເນາະ. ເຂົາບໍ່ເອົາ ບາດນີ້ຖ້າເພິ່ນມາເອົາເດີ. ໂທເພິ່ນ. ພໍດີເອື້ອຍບຸນມາເພິ່ນກະມາແວ່ພໍດີ ພໍ່ແມ່ພີ່ນ້ອງ ມື້ວານນີ້ ຂອບມົກຂອບໃຈ ຂອບພະຄຸນເອື້ອຍເພິ່ນທີ່ເມດຕາເອື້ອຍນວນເນາະ. ອັນນີ້ກໍຖືວ່າບ່າວນົງກໍເປັນສະພານບຸນໃຫ້ເພິ່ນ ກໍດີອົກດີໃຈຄືກັນ ດີໃຈຫຼາຍ ດີໃຈຫຼາຍ ຖືວ່າເປັນຄັ້ງແລກຄັ້ງທຳອິດ ບ່າວນົງກໍບໍ່ເຄີຍເປັນສະພານບຸນໃຫ້ໃຜຈັກເທື່ອ ພໍ່ແມ່ພີ່ນ້ອງ. ອັນນີ້ກໍຂອບມົກຂອບໃຈແມ່ເພິ່ນ ຂອບພະຄຸນຫຼາຍໆ ທີ່ເຊື່ອໃຈໝັ້ນໃຈບ່າວນົງວ່າຊັ້ນເຖາະເນາະ. ເອົາ ມື້ນີ້ບ່າວນົງກໍຄືຊິຈົບພຽງເທົ່ານີ້ແຫຼະ ພໍ່ແມ່ພີ່ນ້ອງ. ດຽວອີກຄລິບໜຶ່ງຊິພາເບິ່ງໃນເຮືອນເພິ່ນວ່າມັນຮົ່ວແບບໃດ ພໍ່ແມ່ພີ່ນ້ອງ. ເພາະວ່າເຫັນແມ່ເພິ່ນວ່າ ບ່າວນົງຖ່າຍໃຫ້ເບິ່ງຕອນນັ້ນ ເພິ່ນກໍເລີຍ ບໍ່ໄດ້ຊື້ໄດ້ແລ້ວ ເພິ່ນກໍເລີຍຢາກເບິ່ງອີກເນາະ. ພໍດີ ບໍ່ໄດ້ຂາດ. ອັນນີ້ຂີ້ຫຍອກຂີ້ເຫຍື້ອເພິ່ນກໍບໍ່ຄ່ອຍມີ ພໍ່ແມ່ພີ່ນ້ອງ ຖືວ່າເພິ່ນ ນ້ອຍນີ້ປັດ. ໂອ້ ຫຼານນ້ອຍຜູ້ນີ້ປັດ ພໍ່ແມ່ພີ່ນ້ອງ ປັດຫວ່າງໜຶ່ງນີ້ເພິ່ນວ່າຫົກຫຼາຍ. ຂີ້ເຫຍື້ອ ຂີ້ເຫຍື້ອເກັບລຽບຮ້ອຍເລີຍພີ່ນ້ອງ ຖົງຢອກຖົງຢາງກໍມີໜ້ອຍແລ້ວ. ພໍດີ FC ພໍ່ແມ່ພີ່ນ້ອງຝັ່ງໄທວ່າ ເອົາຂະໜົມໃຫ້ເດັກນ້ອຍ ລອງໃຫ້ເດັກນ້ອຍເກັບຂີ້ເຫຍື້ອກ່ອນນາ ຈັ່ງໃຫ້ ລອງເຮັດຈັ່ງຊັ້ນເບິ່ງ. ພໍດີມາມື້ນີ້ກ້ຽງແລ້ວ ພໍ່ແມ່ພີ່ນ້ອງ ເພິ່ນຄືຊິພາລູກໆເກັບຂີ້ເຫຍື້ອເນາະ ທັງເກັບທັງກວາດທັງຈູດບໍ່? ຜູ້ດຽວຫັ້ນແຫຼະ. ໂອ້ ແມ່ຄວາຍນ້ອງ. ຈູດແລ້ວແຫຼະ ບໍ່ມີກະໄຟ. ກະໄຟກໍບໍ່ມີ ຊິດັງໄຟຈັ່ງໃດບັດນີ້? ຫາເອົາໃນເຮືອນ. ມີກະໄຟ. ເອົາ ໄປພີ່ນ້ອງ ກໍມົກຂອບໃຈ ຂອບພະຄຸນຫຼາຍໆ. ບ່າວນົງກໍຊິຈົບພຽງເທົ່ານີ້ ມື້ນີ້ກໍຂໍກ່າວຄຳວ່າ ສະຫວັດດີຄັບ ສຳບາຍດີເດີ ພໍ່ແມ່ພີ່ນ້ອງ.